ສະບາຍດີພີ່ນ້ອງ ມື້ນີ້ກໍມາພໍ້ກັນຄືເກົ່າເດີພີ່ນ້ອງເດີ. ມື້ນີ້ພາພີ່ນ້ອງມາຫາເບິ່ງ ໃນກຳລັງເອົານ້ຳຂຶ້ນໃສ່ສວນເດີພີ່ນ້ອງເດີ ກຳລັງເອົານ້ຳຂຶ້ນໃສ່ສວນນີ້ເດີພີ່ນ້ອງ ຫຼືວ່າໃຊ້ເຄື່ອງ ໃຊ້ເຄື່ອງແບບນີ້ເລີຍນະ ບໍ່ໄດ້ຫາບອີກ ເພາະວ່າໃຊ້ເຄື່ອງເອົາຂຶ້ນໄປແບບນີ້ເລີຍເດີພີ່ນ້ອງເດີ. ແມ່ນຫຍັງ? ແມ່ນຫຍັງເກາະ? ເອົາ ທາງນັ້ນກໍແບກເຂົ້າສວນພີ່ນ້ອງເອີຍ ແບກເຂົ້າສວນອ້ອຍ. ທາງນີ້ກຳລັງເອົານ້ຳຂຶ້ນໃສ່ໝາກຖົ່ວເດີພີ່ນ້ອງເດີ ໃສ່ໝາກຖົ່ວ ໃສ່ໝາກເຜັດ. ເດ້ ກຳລັງເອົານ້ຳຂຶ້ນໃສ່ ເຫັນບໍ່ພີ່ນ້ອງ? ໂອ້ ມັນສູງ ບໍ່ເປັນເຂົາດອກ. ອັນນີ້ຄືແມ່ບ້ານ ແມ່ບ້ານຂອງບ່າວຄຳເດີພີ່ນ້ອງເດີ ກຳລັງຫົດໝາກເຜັດ ເດ້ ໝາກເຜັດກໍໄດ້. ກຳລັງເອົານ້ຳຂຶ້ນພີ່ນ້ອງ. ແຕ່ວ່າໝາກເຜັດນີ້ໄດ້ເອົາມືຫົດ ໄດ້ເອົາມືຫົດເອົາ. ອັນນີ້ຄືແມ່ບ້ານກຳລັງຫົດໝາກເຜັດ ແຕ່ວ່າເບື້ອງນີ້ເອົານ້ຳ ຖືວ່າໃຊ້ເຄື່ອງ ໃຊ້ເຄື່ອງຈັກດູດຂຶ້ນມາ ໃສ່ໝາກຖົ່ວ ເດ້ເບິ່ງ ເດ້ພີ່ນ້ອງ ປະມານນີ້. ອັນນີ້ຄືສະຖານທີ່ກຳລັງສັບເຟືອງໄວ້ ເຟືອງໄວ້ ຖືວ່າໃກ້ໆ ຊຸມນັ້ນຊິລາມຂຶ້ນຄ້າງ ຈັ່ງຊິປູກຕໍ່ໄປໄຮ່ທີສາມ ຖືວ່າປູກແລ້ວສອງໄຮ່ ປູກແລ້ວສອງໄຮ່ ເປັນໝາກຖົ່ວ ສອງໄຮ່ນາເດີພີ່ນ້ອງ ປູກແລ້ວສອງໄຮ່ນາ. ດຽວນີ້ກຳລັງເອົານ້ຳຂຶ້ນ ກຳລັງເປັນຕົ້ນຂຶ້ນມາ ສະເພາະໄຮ່ນີ້ຫາກໍໄດ້ໜຶ່ງໃບ ນີ້ຫາກໍໄດ້ໜຶ່ງໃບ ແຕ່ວ່າໂຕນີ້ສອງໃບແລ້ວ ໂຕນີ້ສອງໃບແລ້ວ ໂຕນີ້ ນີ້ພີ່ນ້ອງ ສອງໃບ ເອົານ້ຳຂຶ້ນແລ້ວແຫຼະໂຕນີ້. ກໍບໍ່ໄດ້ໄປທາງໃດເດີພີ່ນ້ອງເດີ ຢູ່ກັບຮົ້ວກັບສວນ. ແຕ່ວ່າເບື້ອງນີ້ຊິເປັນຕົ້ນໝາກພິກ ຕົ້ນໝາກເຜັດ ກຳລັງຫາກໍຕິດ ຕົ້ນໝາກເຜັດຫາກໍຕິດ ແຕ່ວ່າຊິເປັນບໍ່ ແຕ່ວ່າໂຕນີ້ດອກແລ້ວ ຕົວອັນໝາກເຜັດໃຫຍ່ດອກແລ້ວ ສ່ວນ ລິຖິ້ມຫຍ້າມັນ ຫຍ້າຕົວມັນຕາຍ ຫຍ້າຕົວມັນຕາຍ ລິຖິ້ມໂລດ. ເອົາ ມາຮອດນີ້ກໍຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ໃຫ້ກຳລັງໃຈບ່າວຄຳ.